ແລ້ວບໍ່ພັນປານະຮະ? ໂອ້ ໄປຕາເວັນຕາເວັນນີ້ ບໍ່ຖ້າໝູ່ຖ້າກ້ອງເລີຍເນາະ. ພັນປາກະເສດສັດເສດສວນຢູ່ ໃຫ້ຈ່ອຍຍ່າງກ່ອນ. ເອົາເທື່ອລະສອງເທົ່າ ໄປກະຢາກກະຂີ້ເນາະ. ແບ່ງຂີ້ປາຕໍ່ບັດນີ້ທຸກຄົນ. ກາບທັກທາຍສະບາຍດີ ສະບາຍດີຕອນເພນນະ. ຫຼັງຈາກເຮົາກິນເຂົ້າກິນນ້ຳແລ້ວ ເຮົາກະຊິກຽມເຄື່ອງກຽມຂອງທຸກຄົນເອີຍ ກັບຂຶ້ນຖຽງນານ້ອຍເຮົາຄືເກົ່າມື້ນີ້. ພານໃຫຍ່ເພິ່ນກະໝັກປາ ປາເອືອບນີ້ ເອືອບເມືອສົດໆເລີຍ ຫຼືວ່າເມືອໜຶ້ງກິນກະໄດ້ທຸກຄົນ ຫຼືວ່າປີ້ງກິນກະໄດ້ນະ ແລ້ວແຕ່ຜູ້ມັກເນາະ. ສ່ວນທີມງານເຮົາແຕ່ລະຄົນກະພຸ້ນ ປົດມອງປົດປາ ຫຼືວ່າຄົວປາເນາະ. ມັນບໍ່ ອັນນັ້ນມັນກະຊິໜັກໂພດໃນມືເຮົາປົດ. ຫອມແລ້ວນາຍພານ ຫອມແລ້ວ ເບິ່ງແຈເບິ່ງກ່ອນ. ເຂັ້ມ ເຂັ້ມບໍ່? ເຂັ້ມໄວ້ລະດີ ເຂັ້ມ ເພື່ອແປ້ງເນາະ. ເຮົາກະຊິເກັບໂຕມັນແຫ້ງຂຶ້ນທໍ່ກ່ອນທຸກຄົນເດ້ ບັດນີ້ ນີ້ ເພື່ອໃຫ້ມັນເຢັນເນາະ ພໍໄດ້ເຈຍຂຶ້ນລົດເຮົານະ. ເຊື່ອງກະເຊື່ອງຂອງຂ້ອຍແຫຼະ ເບິ່ງກ່ອນວ່າ ໂອ້ຍ ໄດ້ ເຮີ້ຍ ໂອ້ຍ ພານຜູ້ມາຖຽງເອົາເກີບຂ້ອຍແນວນັ້ນແລ້ວ ບໍ່ໃຫ້ຂ້ອຍຖຽງຫັ້ນ. ຕົວນີ້ເຮົາມັດຫາບຂຶ້ນເນາະ ດຽວຂ້ອຍ ເກີບຂ້ອຍກໍວ່າເກີບເພິ່ນ ຖ້າແລ້ວຖຽງ ຫົວໝຸ່ນກົ້ນສຸກ ຮ້ອນຕີນແຮງຈົນໄດ້ໄປໃສ່ເກີບ ຄັນວ່າເຮົາຍ່າງແຫ້ງເບິດກະຊິໄດ້ຢູ່ຫ້າທໍ່ນະ ໂຕເຮົາເອືອບເມືອສົດໆກະຖັງໃຫຍ່ພຸ້ນແຫຼະທຸກຄົນເອີຍ ຖັງໃຫຍ່ໜຶ່ງ. ປາມັນເຟີອີ່ຫຼີມື້ຄືນ. ນີ້ ຖັງນ້ອຍກະເຕັມ ຖັງໃຫຍ່ນີ້ກະເບິ່ງແລ້ວກະຄືຊິເຕັມທຸກຄົນ ເພາະວ່າເຮົາກະຍັງບໍ່ທັນຄົວມາເບິດນະ ທີ່ເອົາມາທີຫຼັງ. ພານໃຫຍ່ກະໝັກປາອີກທີໜຶ່ງ ຄົວເບິດແລ້ວບໍ່ນາຍພານ? ຍັງ ບໍ່ຫຼາຍ. ໂອ້ ເທິງປາຫຼາດເທິງປາຕອງເນາະ. ເມື່ອນີ້ ເອົາເມືອໃສ່ຈັກຖົງໜຶ່ງ ດຽວມັນມີເກືອ. ປາເຮົາເອົາເມືອແລ້ວເນາະ ປາປາແດກ. ແມ່ນ. ໂອ້ ຈະຊິເອົານີ້ເລີຍບໍ່ນາຍພານ? ແມ່ນຫັ້ນແຫຼະ ເຮັດຈັ່ງໃດຊະ? ໂອ້ ໃນໃຈຢາກທ່ຽວຫຼາຍໆພຸ້ນນະ. ເອົ້າ ຈັ່ງໃດເຮົາມາເຊນວນນີ້ ມີແຕ່ໄດ້ຫາບກໍໄດ້ຫາມເນາະ. ແມ່ນ. ຖືວ່າໝານເຕີບ. ພານປາເພິ່ນຊິເອົາຫາບປາສົດນະ ນີ້ ສອງຖັງ. ໂອ້ ເກືອບໄດ້ສອງຖັງໃຫຍ່ເນາະ ເວົ້າແລ້ວ. ແມ່ນ. ສະແດງວ່າຄ່ຳຄືນນີ້ຖືກອີ່ຫຼີ ເອົາມາຊຸດກ່ອນເຕັມຮ້ານເລີຍ. ໄປແລ້ວບໍ່ພັນປານະຮະ? ໂອ້ ໄປຕາເວັນຕາເວັນນີ້ ບໍ່ຖ້າໝູ່ຖ້າກ້ອງເລີຍເນາະ. ເຮັດຈັ່ງໃດຊະ? ໄປບືນ ບືນ ບືນ ບືນ. ໂອ້ ແມ່ຄ້າ ຊິຫັກ ໃສ ຈະເອົາຕົວໃດນາຍພານ? ຂີ້ປາ. ໂອ້ ມັກຂີ້ເນາະເຈົ້າເນາະ. ໂອ້ຍ ຄົນມັກຂີ້ ໂອ້ຍ ມັກຂີ້ກັບມັກໄຂ່. ລຳລະ ເອີ ສ່ຳນັ້ນແຫຼະ ບໍ່ລ້ຽງ 2 ໂມງເຄິ່ງ ແຕ່ວ່າຊາຍມັນຊິໄປຕັ້ງ ມີແຕ່ວ່າຄັນໝານແລ້ວກະໂທເດີ. ເຮັດຫຍັງ ເອົາໄດ້ໄກນະ ສຸກບໍ່ໄດ້. ອ່ະ ບາດນີ້ກຽມເຄື່ອງກຽມຂອງແລ້ວກໍໄປຕໍ່ບາດນີ້ ພຸ້ນແຫຼະ ຫາບເຄື່ອງຫາບຂອງຂຶ້ນບົນລົດເຮົາພຸ້ນທຸກຄົນ. ນີ້ທໍ່ທີ່ນາຍພານຫາບນະ ສອງທໍ່ ປາແຫ້ງ. ໄປບາດນີ້ ຄົນນີ້ເພື່ອຮອດບ່ອນຈອດລົດນີ້ຖືວ່າໜັກເຕີບນະ. ນີ້ແຫຼະ ມາໃຊ້ຊີວິດຢູ່ເຊນວນທຸກຄົນເອີຍ ກະໝານປູໝານປາຫັ້ນແຫຼະ ບໍ່ໄດ້ໝານຫຍັງດອກ. ລ່າບັກເວີກໍບໍ່ໄດ້ ລ່າຍິງຟານມື້ຄືນນີ້ກໍບໍ່ໄດ້. ໜັກແຮງຂະໜາດທຸກຄົນເອີຍ ບໍ່ໄດ້ຖ້າທີມງານຊ້ຳ ຍ່າງກ່ອນທີມງານເລີຍ. ຟ້າວຮອດລົດນະ ຮອດລົດພໍໄດ້ເຮົາກະພັກຜ່ອນໄປນຳແດ່. ພານປ່າຂຶ້ນໄປກ່ອນນະ ພານປ່າກັບພໍ່ໃຫຍ່ຈ່ອຍ. ອ່ະ ວິດແລ້ວພູໜ່ວຍແລກທຸກຄົນ ຍັງພູໜ່ວຍທີສອງອີກ ກໍຄືວ່າວິດພູໜ່ວຍນີ້ກໍຮອດລົດເຮົາເລີຍນະ. ໂອ້ ເບິ່ງເຫື່ອແຕກເຫື່ອແຕນ ພານປ່າກະເຊສັດເຊສວນຢູ່. ໂອ້ ພໍ່ໃຫຍ່ຈ່ອຍຍ່າງກ່ອນ ເປັນຫົວໜ້າ. ເປັນຈັ່ງໃດ? ໂອ້ຍ ໂອ້ຍ ເມື່ອຍບໍ່? ໂອ້ຍ ໂອ້ຍ ເມື່ອຍ. ໂອ້ ພໍ່ໃຫຍ່ຈ່ອຍ ຄືຊິເມື່ອຍແຮງ ອ້າປາກຈັງປັງ. ໂອ້ຍ ມາອີກບໍ່ຖ້ຽວໜ້າຫັ້ນ? ມາອີກບໍ່ຖ້ຽວໜ້າ? ມາ ມື້ຮືເດີ. ເອີ ເອົາ ເພິ່ນບໍ່ຍອມ. ໄປກ່ອນເດີ ໄປກ່ອນເດີ. ໂອ້ ໝໍລົມແທ້. ວ້າຍ ກຳລັງຮອດລົດບາດນີ້ ໝໍລົມຄັກລົມແນ່. ໄປຮັບເອົາເຄື່ອງກັບທີມງານກ່ອນທຸກຄົນເອີຍ ຍັງບໍ່ທັນຂຶ້ນມາຮອດຊ້ຳທີມງານເຮົາ. ພໍ່ໃຫຍ່ຈ່ອຍກຳລັງຂຶ້ນມາ. ເປັນຈັ່ງໃດ? ເປັນຈັ່ງໃດ? ເມື່ອຍບໍ່? ເອີ ໂອ້ຍ ຈັ່ງໃດນາຍພານ? ໃສແລ້ວຫົວໜ້າຫັ້ນ? ໄປ ໄປ ດຽວເຈຍເອົາເອກະສານໃຫ້ຫົວໜ້າດອກ. ນີ້ມາບັດ ໂອ້ ຂຶ້ນບໍ່? ອຶບ ໂອ້ ສຳພໍເຈົ້າອັນນີ້ເນາະ. ເອີຍ ໄປບາດນີ້. ເຮົາເກັບຂອງໃຜນີ້? ຂອງໃຜນີ້? ມີແຕ່ວ່າກັບກໍກັບໄດ້ທຸກຄົນເລີຍ. ຂອງໃຜລະ? ແມ່ນບໍ່? ຕ້ອມໆ ແຕ້ມໆ ໄປຟັງ ຂອງຕ້ອມນະ ຂອງເຮົາເຊື່ອງມື້ເຊົ້ານີ້ ເອີ ຂອງເຈົ້າບໍ່? ກັບນີ້ກະແຈລົດນີ້ ອ້າວ ຂ້ອຍມາແຕ່ຢູ່ດ່ານພະລັງເດ້ຫະ. ຂອງເຈົ້າ ໂອ້ຍ ຂ້ອຍດີໃຈ ເຂົາວ່າຂ້ອຍເກັບ ບໍ່ ຂອງຂ້ອຍນີ້ແຫຼະ. ເອີ ບໍ່ແມ່ນ ບໍ່ແມ່ນ ຂອງຂ້ອຍບໍ່ແມ່ນ. ຂອງໃຜຊັ້ນ? ຖົງ ຂອງຂ້ອຍກໍຢູ່ນຳຂ້ອຍແຫຼະ. ອີຫຍັງນີ້ພະ? ອີຫຍັງ? ນີ້ໆໆ ຫຍັງ ຫຍັງ? ນີ້ ໆ ເຮີ້ຍ ອີຫຍັງນີ້? ໂອ້ ໂອ້ຍ ໃສ່ໆໆ ໂອ້ຍ ຕົວນີ້ນ້ອຍໜຶ່ງ. ໂອ້ຍ ເບິ່ງເອົາຕອດກົ້ນຂີ້ເບິ່ງຫັ້ນ ເບິ່ງ ເບິ່ງ ເບິ່ງກົ້ນຂີ້ອັນພັນທອງອອກ. ໃສນະ? ໂອ້ ໂອ້ ໜ້າເລີ່ມແດງແລ້ວບາດນີ້ ເຈັບຫົວ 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 ຮະ ຫົວປູມື ຫົວປູມື ຖ້າຢາ ຖ້າຢາ ໂອ້ ສະມາເຈັບແທ້ວະ ຊິຂັບລົດໄດ້ຢູ່ບໍ່ບາດນີ້? ແມງເງາະຕອດບ່າວສັນຍາ ເອົາ ເອົາເຄື່ອງເອົາຂອງກ່ອນທຸກຄົນເອີຍ ບ່າວສັນຍາເອົາເຄື່ອງມາເຊື່ອງໄວ້ໃນນີ້. ອູ່ນາຍພານກໍຢູ່ພີ້ເດ້. ໄປ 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 ບາດນີ້ທຸກຄົນ ກັບບ້ານເຮົານະ ບາດນີ້ຂີ່ລົດກັບບ່າວສັນຍາພຸ້ນແຫຼະ ໄປຖ້າທີມງານເຂົາຢູ່ຫຼັງພູ ຖ້າລ້ຽງເພິ່ນກະຊິມາຮັບເອົາຢູ່ຕີນພູນະ ເພາະວ່າເຮົາກະຊິບໍ່ໄດ້ເອົາລົດໄຖລົງທຸກຄົນເອີຍເນາະ ເຮົາຊິຈອດລົດໄຖໄວ້ຫຼັງພູ. ໂອ້ຍ ຂ້ອຍຕໍ່ມາຈັກເທົ່າໃດນະ. ເອົາແລ້ວບາດນີ້ ໂສ້ຂາດບາດນີ້ທຸກຄົນ ໂອ້ຍ ຈັກຫຼາຍວ່າເລີຍບາດນີ້ ແນວໃດເຮົາບາດນີ້ ຫື ນີ້ເດ້ ນີ້ ບໍ່ໄດ້ ເຮັດແນວໃດບາດນີ້? ຫາໄມ້ດູ ຫາໄມ້ເນື້ອແຂງດູ. ຈູງເມືອຖຽງເຮົາຄືເກົ່າ ໄປຫາໄມ້ຄ້ອນໄມ້ຫຍັງຕີກ່ອນ ຕໍ່ໂສ້ເມືອເພິ່ນວ່າ ພໍ່ສັນຍາວ່າ ຈັກມັນຊິໄດ້ຫຼືບໍ່ເນາະ. ໂສ້ຂາດຈົນໄດ້ ເອົາ ຖືກມັນຂີ່ຄືນແດ່ບໍ່ສັນຍາເອີຍ. ໄດ້ແລ້ວທຸກຄົນເອີຍ ກັບມາຕໍ່ຢູ່ຖຽງພີ້ ຈັກຊິຮອດໃສນີ້ກໍດີ ວ່າຢາກໄວກໍເລີຍຊ້າຊ້ຳ ເອົາ ໄປ ບາດນີ້ລຸຍຕໍ່ບາດນີ້ທຸກຄົນ ຈັກຊິຮອດໃສເນາະ. ໂອ້ ໄດ້ປົດອີ່ຫຍັງມາຄືຫຼາຍແທ້ ໄດ້ປົດອີ່ຫຍັງມາຄືຫຼາຍແທ້ ທີມງານເຮົານີ້ ນີ້ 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 ທໍ່ປາເຮົາ ຈັກເປັນຈັ່ງໃດມາຈັ່ງໃດ ບາດນີ້ອີດຶກບຸບບັບ ບັກກະຖາງເຮົາກໍຍັງຢູ່ນີ້ ພັກຜ່ອນກ່ອນຄາວໜຶ່ງທຸກຄົນເອີຍ ຈັ່ງຄ່ອຍລົງນະ. ຮະ ລົດລາງເຮົາກໍປະໄວ້ນີ້ແຫຼະທຸກຄົນເອີຍເນາະ ເພາະວ່າອີກສອງສາມວັນເຮົາກໍຊິຂຶ້ນມານະ ເຮົາແຕ່ຊິເອົາເຄື່ອງເອົາຂອງລົງ. ນີ້ ທີມງານເຮົາກໍຖືອີໝູລຸງຕຸງຕິງ ໄປ ບາດນີ້ທຸກຄົນເອີຍ ເອົາ ເພື່ອຊິຮອດຄ່ຳ ພານທ່ຽງມາຖ້າຢູ່ລຸ່ມພຸ້ນ ເອົາລົດໄຖມາຮັບເອົານະ. ສ່ວນລົດໄຖເຮົາກໍຄືນາຍພານວ່າແຫຼະ ຈອດໄວ້ຫຼັງພູ ອີກສອງສາມວັນເຮົາກໍຊິຂຶ້ນມາອີກທີໜຶ່ງ. ໂອ້ຍ ອີຫຸ້ຍຂຶ້ນນະ. ໂອ້ຍ ມັນກໍເມື່ອຍ ມັນກໍຢາກຂີ່ລົດແລ້ວມັນກໍໄດ້. ໄປຍ່າງກ່ອນເຮີ້ຍ. ໂອ້ຍ ເອົາມາໃສ່ໂລດ ມັນໜັກບໍ່? ເອົາມາໃສ່ ເຊືອກຮັດພໍເຊືອກ ລົງມາຮອດແລ້ວຍັງຈະເກັບໃສ່ຈ່ອຍໃສ່. ຂ້ອຍເອົານຳລາວເສັ້ນໜຶ່ງ ຂ້ອຍໃຫ້ເດີ ສີຂາວ. ເດ້ເຊືອກເຮີ້ຍ ເຊືອກແດງຫັ້ນເດ້ລະ. ເອີ ເຊືອກແດງກໍມັນຍາວ. ໄປ ເຮົາຍ່າງກ່ອນ ບ່າວສັນຍາ ໄປ. ບາດນີ້ເດີນທາງຕໍ່ ບາດນີ້ພຸ້ນແຫຼະ ຖຽງພານໃຫຍ່ພຸ້ນ ເຮົາຊິໄປແບ່ງເນື້ອກັນ ຫຼືວ່າແບ່ງປາກັນຢູ່ພຸ້ນເນາະ. ປູປານານ້ຳເຮົາກໍໄດ້ຫຼາຍເຕີບເດ້ ເທິງຂີ້ປູ ເທິງຂີ້ປາ ແລ້ວກະປາເອືອມເຮົາພ້ອມ ປາແຫ້ງ ໂອ້ ຫຼາຍຢ່າງ. ເພື່ອຊິຮອດເຮືອນມື້ນີ້ກໍຢ້ານ 3 ທຸ່ມ 4 ທຸ່ມພຸ້ນແຫຼະທຸກຄົນເອີຍ. ບາດນີ້ເຮົາມາຮອດເຮືອນພານໃຫຍ່ແລ້ວ ເຮົາກໍຊິແບ່ງປູແບ່ງປາກັນກ່ອນທຸກຄົນເອີຍ. ຊິແບ່ງກັບພານທ່ຽງຫັ້ນແຫຼະ. ເຮັດແນວໃດກໍເຮັດໂລດນາຍພານ. ໂອ້ຍ ພານໃຫຍ່ຢາກໄດ້ຊອງບາດດຽວ. ຂ້ອຍຫັ້ນໄດ້ສາມບາດດຽວນີ້ເດ້ນີ້. ເຮັດລົງບົນບໍ່? ຍ່າງກະຕິວມີໄດ໋ເຮີ້ຍ ຍ່າງກະຕິວມີໄດ໋. ຍ່າງກະຕິວ ໂອ້ ເພື່ອໄປຫັກຍ່າງກະຕິວກໍແລະ ມື້ອື່ນພຸ້ນແຫຼະ ຊິແລະອອກ. ເອົາ ແລ້ວແຕ່ຕາມຖະໜັດ. ເອົາເທື່ອລະສອງຕໍ່ກ່ອນບໍ່? ເອີ ເອົາຈັ່ງຊັ້ນກ່ອນ. ເອົາໂລດບໍ່ຈັກຫຼາຍຊິ ມັນພື້ນທີ່ມັນບໍ່ໄດ້ນີ້. ມີຖົງຢາງໄປໄດ້ ຈັບໃສ່ຖົງ ຈັບໃສ່ຖົງ. ໂອ້ຍເຮີ້ຍ ພື້ນທີ່ມັນບໍ່ໄດ້. ມີຖົງ ໃຊ້ຖົງຢາງໃຫຍ່ ເອີ ພຸ້ນແລ້ວ ມີແຕ່ປາລ້ວນໆ ອອກເລື້ອຍໆ ອອກແລ້ວນະ. ເອົາກະສໍ້ໃສ່ ກະສໍ້ເອົາດິ. ບ້ານແຕ່ລະທໍ່ ທໍ່ສະຫາທໍ່ເນາະ ມີທໍ່ຫາທໍ່. ປາສີ່ຄືນໄດ໋ນີ້. ສີ່ຄືນ ຕົວນີ້ປານະ ປາເນົ່າ ປາຂ້ອຍໄດ໋ຕົວນະ. ມັນຈະໄດ້ລະບາດ ປາເນາະ. ມາລ້ຽງພີ່ ແຕ່ ເອົາລ້ຽງກັນ ອັນນີ້ບໍ່ພໍກັບກະຕ່າ ອັນນີ້ອັນໜຶ່ງ. ເອົາກະຕ່າ ເອົາກະຍັງມາ. ມັນຈະງ່າຍເດ້ແຫຼະ ໄວອີກພ້ອມໄດ໋ນີ້ ແມ່ນບໍ່ລະ? ອ້າວ ໂລໜຶ່ງ ເທົ່ານັ້ນ. ຕົວໃຫຍ່ນີ້ປະໄວ້ປັ້ນນ້ຳລ້າງກໍໄດ້ ຕົວໃຫຍ່. ຊິປະກວດຕ່າງຫາກ. ໂອ້ຍ ແນວນີ້ໄວຂະໜາດ ລວມກັນໂລດນະ ປະກວດຫຼາຍ. ເຈົ້າເລືອກຕົວນີ້ໄວ້ກໍໄດ້ ຊິປະກວດ. ເລືອກກົບແມ່ໄຂ່ຂ້ອຍເດີ. ຍັງເປັນຫ່ວງກົບແມ່ໄຂ່ຢູ່. ໂອ້ຍ ໂອ້ ແຊບກັນເດ້. ອັນນັ້ນຍັງ ຂ້ອຍເອົາມາເພີ່ມອີກ ຄັນທີ່ບໍ່ພໍຈ້າ. ວ່າຊິໄປປັ້ນເປັນໂຕ ໂອ້ ບໍ່ຈັກ ມັນຕ້ອງຜູ້ໃດໜ້ອຍ ຜູ້ໃດຫຼາຍໂລດ ປັ້ນແນວນັ້ນເນາະ. ແມ່ນ ແມ່ນ. ປາເອືອບກໍສັ່ງກິໂລຄືກັນເດີ. ປາເອືອບແຮງສັ່ງເລີຍ. ເອີ. ໂອ້ ຈະບໍ່ເປັນຈະກິນດອກ ມັນແຊບ ຈະບໍ່ເປັນຈະກິນເດີ. ນີ້ແຫຼະເຂົາວ່າມາດຕະຖານດີ. ງານລອຍ ມັນລອຍ. ທໍ່ໃດລຸງຄານຊິເອົາ? ທໍ່ໃດຊິເອົາ? ເອີ ຫາແຕ່ໂຕນ້ອຍໆເດີ ໃສ່ເດີ ທໍ່ນ້ອຍເດີ. ເອົາ ໂຕນີ້. ເອີ ເອີ ເອີ. ນັ້ນລະແມ່. ໂຕໃດ ໂຕນີ້. ເອົາ ບາດນີ້ກະປາແຫ້ງເຮົາກະແບ່ງເປັນທີ່ຮຽບຮ້ອຍທຸກຄົນເອີຍ 11 ພູດເນາະ. ບ່າວຮຽງຄືເກົ່າຫັ້ນແຫຼະ ເພິ່ນເປັນຄົນແບ່ງ. ເອົາ ກະຕໍ່ເນື້ອໝິ່ນ ເຮົາກະຕໍ່ ເຫັນໂຕໜຶ່ງ. ເຫັນກະມີ ໝິ່ນກະມີ ຮອນກະມີ ມີທຸກຢ່າງ. ເຖິງບໍ່ 11 ໂລ ເບິ່ງ ຫົວປາບໍ່? ຫົວປາ ນີ້ຫົວປາໂຕເລັກ. ເອີຍ ເອົາມາປ້ອນໃສ່ປາກໃຫ້ຄຳໜຶ່ງເຮີ້ຍ. ພັນປາຍິງໂຕດຽວໄດ້ສອງ. ເປັນຈັ່ງໃດ? ນີ້ ບໍ່ທໍ່ຂ້ອຍດອກ ຂ້ອຍຍິງບາດດຽວໄດ້ສາມ. ໂອ້ຍ ເຈົ້າວ່າຢ່າເວົ້າເຈົ້ານະ. ແຮ ເຈົ້າເຫັນບໍ່ໝິ່ນ? ຂ້ອຍໄດ້ສາມໂຕໄດ້ໝິ່ນ. ເຖິງແຫຼະ ເກັບເປັນກ່ອງເນາະ. ເປັນກ່ອງເອົາ. ບໍ່ກ່ອງກໍຈັບໃສ່ ຈັບໃສ່ເທື່ອອັນກໍໄດ້ ເທື່ອສອງກໍໄດ້. ບໍ່ ບໍ່ ເປັນກ່ອງນີ້ແຫຼະ. ມັນຈັ່ງຊິແນມເຫັນບໍ່? ຈັ່ງຊິແນມເຫັນຫຍັງດອກ. ເຫັນບໍ່ນີ້ ມັນບໍ່ ເຮັດເປັນກ່ອງຈັ່ງຊິແນມເຫັນ ເອົາອອກໂລດ ວ່າເຖິງຫຼືບໍ່ເນາະ. ກ່ອງນັ້ນກ່ອງນີ້ ນ້ອຍໆ ມີຫຍັງແດ່ ຫຍັງແດ່ນີ້. ບໍ່ເຫັນຢູ່ນີ້. ລາໄປໄວ້ໜ້າຈ້ອງ ຢ່າມາຫຼິ້ນ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ. ດຶງອອກໃຫ້ຕິລຸງຄານ. ເຫັນໄດ້ວ່ານັ້ນເຮົາມາແຕ່ພຸ້ນນັ້ນແຫຼະ ຄົງບໍ່ໄດ້ກວດ. ເຢັນອອກມາ ຜູ້ນີ້ມາ ລ້າງມືເຮືອນເຮົາອີກ. ໂອ້ ນີ້ກໍ ມື້ຈັ່ງເມືອເນາະ. ສົມ ມັນຄືວ່າແຫຼະ ມັນກິນກໍບໍ່ໄດ້ ຢ້ານມັນເປັນປອກ. ບໍ່ໄດ້ຊິໄດ້ອຶ່ງຄືສອງພຸ້ນແຫຼະ. ໂອ້ ອຶ່ງບໍ່ຢາກຈັບ ເພິ່ນບໍ່ຢາກຈັບອຶ່ງ. ບໍ່ມີນະອຶ່ງ. ໂອ້ ກົບເດີ ເບິ່ງຫ້ອງສະນັ້ນ. ແລ້ວກໍແລ້ວໂລດ. ເອົາ ຕົກຜູ້ໄປກໍເອົາໂລດ. ເອົາ ຄືວ່າຂອງແຫ້ງເຮົາແບ່ງກັນເປັນທີ່ຮຽບຮ້ອຍທຸກຄົນເອີຍ ຍັງແຕ່ປາປຽກກັບສົ້ມຂີ້ປານະ. ຊີ້ນຫຼາຍບໍ່? ກ້າງຫຼາຍ ວ່າກ້າງຫຼາຍ ໜ້າກ້າງມັນເນາະ. ປະມານນີ້ຈັກ 2 ປີນີ້ ຫ້ວຍ ເຕັມແລ້ວນີ້. ອັນນັ້ນບໍ່ເຫັນນະຮະ ນີ້ເນາະ ຕ່າງແຫຼະ. ໂອ້ຍ ຂອງເຮົາຊິມາໄດ້ຕົວໃຫຍ່ເຮີ້ຍ. ເຫັນບໍ່? ໃສ່ເຮົາບໍ່ປະຫຼາດໃຫ້ຕົວ ອັນນີ້ເດີ ໃສ່ຖົງຢາງເດີ. ຖົງຢາງໃຫຍ່ຢູ່ນັ້ນໄດ໋. ໂອ້ ເອົາໄວ້ ໃຜຈະເອົາໄວ້? ແໝ ມັນເອົາໄວ້. ຢູ່ໃນ ໄປຖົງແອຫັ້ນແຫຼະ ຫາເບິ່ງໂລດຖົງແອ. ໄດ້ສັກກ່ອນເດີ. ມາຈອກເບິດກຸລັກ ມາ ນີ້ໃສ່ຖົງຢາງ. ຊອກເບິດວ່າຊິ ໄດ້ເນາະ ໄດ້ຊິບໍ່ຂາດ. ອ່ະ ບັດນີ້ກໍປູປານານ້ຳເຮົາກໍແບ່ງກັນແລ້ວເບິດແລ້ວທຸກຄົນເອີຍ. ແບ່ງຂີ້ປາຕໍ່ບັດນີ້ທຸກຄົນ. ໂອ້ຍ ຜູ້ດີເຄິ່ງກະຊາມໃຫຍ່. ເປັນໄງເຈົ້າ? ຖັງໜຶ່ງຖັງລະລ້ານເດ້. ແມ່ນນັ້ນແຫຼະ ເອົາຈ້ອງມາ ຖັງລະລ້ານ 2000 ບາດຖັງໜຶ່ງ. ນີ້ບໍ່? ຖັງນ້ອຍໃສ່ຂີ້ກະລ້າງຖິ້ມແດ່. ແທ້ອັນນັ້ນມັນຊິໄປເທົ່າຫຍັງ ປ້ານີ້ຖອກຂະໜາດ ຈີດໄປລ້າງນ້ຳທັງ ນີ້ໆໆ ປ້າຕົວນີ້ຖອກໃສ່ຫັ້ນ. ປ້າຖອກແນ່. ເອີ ຖອກເຮັດຈັ່ງໃດ? ເບົາ ແບບ ຄົນລະຖ້ວຍກ່ອນເນາະ. ແມ່ນ ຂອງໃຜຕົວນີ້? ເຊັດໆໆ ໃຫ້ມັນຖືກ ໃຫ້ມັນຖືກແດ່. ໂອ້ ສອງພູດນີ້ບໍ່ໄດ້ເຕັມຖັງເລີຍເນາະ. ໂອ້ຍ ປັດຂີ້ກະເດືອນເລີຍ. ສີ່ພູດຕົວນີ້ ວ່າຈັ່ງຊັ້ນແມ່. ຫົວຈະລອຍອີຫຍັງ ບ່ວງບໍ່ພໍຊິເອົາແປ້ງ. ຢືນຫຼາຍກໍເຈັບແອວເລີຍເນາະ. ໂອ້ ຂອງໃຜ? ເອົາຜູ້ພຸ້ນ ໃສ່ທັງກ່ອນ. ມາກັນເບິ່ງຊິຫາຫົວມາ. ພໍເດີ ຖົງໜ້ອຍໜຶ່ງເດີ. ໂອ້ຍ ເຜືອດ ເຜືອດນະ ໂອ້ຍ. ເປັນຈັ່ງໃດຜູ້ເຖົ້າເພິ່ນຈັ່ງມັກຂີ້ປາເນາະ? ແຕ່ລະຄົນຫັ້ນມັກເບິດ. ຂ້ອຍກໍຍັງມັກ ວ່າ ຂອງຂ້ອຍມັນ ໃຫ້ມັນໄດ້ເຕັມຖົງຢາງເດີ ຂອງຂ້ອຍເດີ. ເອົາເມືອ ຂ້ອຍເມືອ ເຈົ້າຊິເມືອກັບໃຜ? ຂ້ອຍຄົນຂັບລົດ. ໂອ້ ເຮີ້ຍ ຂອງເຮົາກໍເອົາໃສ່ຖັງເຮົາເອງຫັ້ນເດ. ຈື່ໄວ້ເດີ ຕັກແບ່ງ ມໍເຕີໄຊໃສ່ ຈື່ໄວ້ໄດ໋. ລະວັງເດ້. ໂອ້ຍ ພີ່ເຕັມກະບາໂລດ. ເມືອກໍເຂົ້າ ເຂົ້າຕຸ້ຍເລີຍແຫຼະ. ເອີ ເອົາ ຖືວ່າກັບເຂົ້າກັບນ້ຳເຮົາກະບໍ່ຫຼວງບໍ່ຫຼາຍເນາະ ແບ່ງກັນໄດ້ຜູ້ລະຖັງພຸ້ນແຫຼະທຸກຄົນ ຖັງໃຫຍ່ນະ. ສ່ວນປານີ້ ປາປຽກນີ້ກໍໄດ້ຢູ່ຜູ້ລະໂລກວ່າ ຂີ້ປານີ້ກໍຜູ້ລະໂລກວ່າຄືກັນນີ້ທຸກຄົນເອີຍ. ໄປ ເຮົາກໍຊິກັບຄົນສູງເຮົາບັດນີ້. ຄລິບວິດີໂອນີ້ກໍບໍ່ມີຫຍັງຫຼາຍທຸກຄົນ ນາຍພານກໍຊິປິດໄວ້ພຽງເທົ່ານີ້ເນາະ. ລໍຕິດຕາມຄລິບວິດີໂອໜ້ານະ. ກ່ອນອື່ນກໍຂອບມຸກຂອບໃຈທຸກຄົນທີ່ເຂົ້າມາຮັບມາຊົມນາຍພານຕັ້ງແຕ່ຕົ້ນຈົນຈົບເນາະ. ເອົາ ຂອບໃຈຫຼາຍໆທຸກຄົນ.